ນິທານເລື່ອງຈຳປາສີ່ຕົດ. ແຕ່ປາງກ່ອນຍັງມີເມືອງຮ້າງຊື່ວ່າເມືອງປັນຈານະຄອນ, ເພາະຄົນໃນເມືອງນີ້ໄດ້ຖືກຮູກໃຫຍ່ສອງຜົວເມຍ ຈັບກິນຊາວເມືອງຈົນໝົດ, ເຫຼືອແຕ່ນາງປະທຸມມາທີ່ພະຍາ ແລະ ມະເຫສີເຊື່ອງເອົາໄວ້ໃນກອງໃຫຍ່. ມີມື້ໜຶ່ງ ພະຍາຈຸນລະນີໄດ້ເດີນທາງໄປລ່າເນື້ອໃນປ່າ. ພໍໄປຮອດກາງທາງ, ພະຍາອິນໄດ້ແປງກາຍເປັນກວາງຄຳ ຫວັງໃຫ້ພະຍາຈຸນລະມະນີຫຼົງທາງເຂົ້າໄປເມືອງປັນຈານະຄອນ ເພື່ອໃຫ້ໄປຊ່ວຍນາງປະທຸມມາທີ່ຢູ່ໃນກອງ. ພໍໄປຮອດເມືອງປັນຈານະຄອນ ກໍໄດ້ຍິນສຽງໄຫ້ຄ້າຍຄືຄົນຫຼັ່ງອອກມາຈາກກອງ. ແລ້ວພະຍາກໍເອົາງ່າວປາດເບິ່ງ ປາກົດວ່າສຽງຮ້ອງໄຫ້ນັ້ນແມ່ນສຽງຂອງນາງປະທຸມມາ. ແລະ ນາງປະທຸມມາໄດ້ເລົ່າເລື່ອງຕ່າງໆໃຫ້ພະຍາຟັງແຕ່ຕົ້ນຈົນຈົບ. ເມື່ອຟັງຈົນຈົບແລ້ວ, ພະຍາຈຸນລະນີກໍເກີດຄວາມສົງສານ, ຮັກມັກ ແລະ ປ່ຽນຊື່ຈາກນາງປະທຸມມາເປັນນາງຄຳກອງ, ແລ້ວພານາງຄຳກອງໄປຢູ່ເມືອງຈັກຂິນ. ຕໍ່ມາພະຍາຢາກໄດ້ລູກ ເລີຍບອກມະເຫສີທັງສອງ ຄືນາງຄຳກອງ ແລະ ນາງອັກຄີ ໄປຂໍລູກນຳພະຍາອິນຢູ່ເທິງຟ້າ. ມະເຫສີທັງສອງໄດ້ນຳເຄື່ອງໄຫວ້ຕ່າງໆໄປຂໍລູກກັບພະອິນ. ຍ້ອນນາງອັກຄີເປັນຄົນອິດສາລິດສະຢາ, ພະອິນເລີຍບໍ່ສົ່ງໃຜມາເກີດນຳ, ແຕ່ພະອິນສົ່ງເທວະລາສີ່ອົງລົງມາເກີດກັບນາງຄຳກອງ. ຫຼັງຈາກນາງຄຳກອງຖືພາ ເຮັດໃຫ້ພະຍາຮັກຫຼາຍກວ່າເກົ່າ ແລະ ນາງອັກຄີເກີດຢ້ານດື່ນ, ເລີຍຫາທຸກວິທີທາງເພື່ອເອົາຊະນະນາງຄຳກອງ. ນາງຄຳກອງໄດ້ເກີດລູກອອກມາເປັນຊາຍສີ່ຄົນ, ແຕ່ນາງອັກຄີໄດ້ເອົາໝາມາປ່ຽນ ແລ້ວບອກພະຍາວ່າ ນາງຄຳກອງເກີດລູກອອກມາເປັນໝາສີ່ໂຕ, ເຮັດໃຫ້ພະຍາເສຍໃຈທີ່ສຸດ ແລ້ວໄລ່ນາງຄຳກອງອອກຈາກເມືອງຈັກຂິນ ໄປເປັນຄົນຮັບໃຊ້ສອງຜົວເມຍລ້ຽງໝູຢູ່ນອກເມືອງ. ສ່ວນລູກຂອງນາງຄຳກອງ ແມ່ນໃຫ້ນາງອັກຄີໄດ້ສັ່ງໄຫຼແພໄປທາງນ້ຳ. ແຕ່ແພໄດ້ໄຫຼມາຢຸດເຊົາຢູ່ສາລາທ່ານ້ຳສອງຕາຍາຍ ທີ່ມີອາຊີບປູກດອກໄມ້ຢູ່ສວນນອກວັງ. ພໍພວກເຂົາໄດ້ລົງໄປເບິ່ງ ປາກົດວ່າມີເດັກນ້ອຍຜູ້ຊາຍສີ່ຄົນ ແລະ ສອງຕາຍາຍກໍໄດ້ເອົາກຸມານນ້ອຍທັງສີ່ມາລ້ຽງ. ຜູ້ເປັນຜົວໄດ້ເຂົ້າໄປປ່າເພື່ອໄປຫາຮາກໄມ້ມາຕົ້ມໃຫ້ຜູ້ເປັນເມຍດື່ມ ເພື່ອໃຫ້ມີນ້ຳນົມໃຫ້ສີ່ກຸມານນ້ອຍ. ພວກເຂົາພາກັນລ້ຽງດູດ້ວຍຄວາມຮັກຄືກັບໜ່ວຍຕາທັງຄູ່. ແຕ່ລະມື້ສອງຕາຍາຍມີແຕ່ຢູ່ກັບສີ່ກຸມານ ຈົນລືມມື້ໄປສົ່ງດອກໄມ້ໃຫ້ນາງອັກຄີ. ແລ້ວນາງອັກຄີແຕ່ງຄົນມາເບິ່ງ. ໃນເວລາພວກເຂົາມາເບິ່ງນັ້ນ ໄດ້ເຫັນສອງຕາຍາຍພາກັນຢູ່ກັບລູກນ້ອຍສີ່ຄົນຢ່າງມີຄວາມສຸກ. ຈາກນັ້ນນາງສະໜົມ ແລະ ອຳມາດ ໄດ້ເຂົ້າໄປລາຍງານນາງອັກຄີວ່າ ຕອນນີ້ສອງຕາຍາຍມີເດັກນ້ອຍສີ່ຄົນ ແລະ ອາດຈະແມ່ນລູກຂອງນາງຄຳກອງ. ຕໍ່ມານາງອັກຄີໄດ້ມາເບິ່ງດ້ວຍຕົນເອງ ແລະ ຢ້ານເປັນລູກຂອງນາງຄຳກອງ ເລີຍສັ່ງໃຫ້ສອງຕາຍາຍມາເຂົ້າເຝົ້າ ແລ້ວໃຫ້ພວກເສນາອຳມາດໄປເອົາຢາເບື່ອໃສ່ເຂົ້າຕົ້ມ ແລະ ເຂົ້າໜົມມາເບື່ອກຸມານທັງສີ່ ແລ້ວບອກວ່າ ນີ້ແມ່ນຂອງຕາຍາຍຝາກມາໃຫ້ພວກເຈົ້າກິນ. ກຸມານທັງສີ່ກິນແລ້ວໄດ້ພາກັນຮາກ ແລະ ນອນຕາຍກອງກັນຢູ່ກາງເຮືອນ. ເມື່ອຕາຍາຍກັບມາກໍໄດ້ເຫັນລູກຂອງຕົນເອງຕາຍ. ພວກເຂົາທັງເວົ້າທັງໄຫ້ ແລ້ວເວົ້າຂຶ້ນວ່າ ແມ່ນໃຜສັງມາໃຈເຈີດໃຈດຳ ມາຂ້າລູກຜູ້ຂ້າເດນໍ? ສອງຕາຍາຍກໍໄດ້ເອົາສົບກຸມານທັງສີ່ໄປຈູດຢູ່ຂ້າງເຮືອນ. ເຊົ້າຂອງວັນຕໍ່ມາ ສອງຕາຍາຍຫຼຽວໄປບ່ອນຈູດກຸມານທັງສີ່ ໄດ້ກາຍເປັນຕົ້ນຈຳປາ. ໃນແຕ່ລະມື້ ສອງຕາຍາຍພາກັນຫົດນ້ຳໃສ່ຕົ້ນຈຳປານັ້ນ ຈົນໃຫຍ່ອອກດອກ ສົ່ງກິ່ນຫອມໄປທົ່ວສາລະທິດ. ຕົ້ນຈຳປາທັງສີ່ຕົ້ນນັ້ນ ມີດອກສີ່ສີຄື ສີຂຽວ, ເຫຼືອງ, ແດງ ແລະ ສີແດງຊ້ຳ. ເມື່ອນາງອັກຄີຮູ້ຂ່າວ ກໍໄດ້ສັ່ງໃຫ້ເສນາອຳມາດມາຫຼົກຕົ້ນຈຳປາ, ແຕ່ວ່າພວກເຂົາຫຼົກປານໃດກໍບໍ່ຂຶ້ນ. ແລ້ວນາງອັກຄີໄດ້ບັງຄັບໃຫ້ສອງຕາຍາຍຫຼົກ, ຖ້າບໍ່ຫຼົກຊິຂ້າໃຫ້ຕາຍ. ເມື່ອເປັນເຊັ່ນນັ້ນ, ສອງຕາຍາຍຈຶ່ງພາກັນຫຼົກ. ພໍແຕ່ສອງຕາຍາຍເອົາມືວາງໃສ່ຕົ້ນຈຳປາ ກໍໄດ້ຫຼຸດອອກຈາກດິນ. ແລ້ວນາງອັກຄີສັ່ງໃຫ້ພວກເສນາອຳມາດເອົາຕົ້ນຈຳປາໄປໄຫຼນ້ຳ. ຕົ້ນຈຳປາໄດ້ໄຫຼໄປຢຸດທີ່ທ່ານ້ຳ ໃກ້ຖ້ຳພະລືສີຕາໄຟ ທີ່ນັ່ງຈຳສິນຢູ່. ແລ້ວພະລືສີກໍໄດ້ເສກມົນໃສ່ຕົ້ນຈຳປາໃຫ້ກາຍເປັນຄົນ ແລະ ໄດ້ຖ່າຍທອດວິຊາອາຄົມໃຫ້ທ້າວທັງສີ່ຈົນເກັ່ງກ້າ. ພໍເມື່ອທ້າວທັງສີ່ໃຫຍ່ຂຶ້ນເປັນບ່າວ, ພະລືສີກໍໄດ້ເລົ່າເຫດການແຕ່ຕົ້ນຈົນຈົບ ແລະ ບອກວ່າ ບ້ານເມືອງຂອງເຈົ້າແມ່ນຢູ່ເມືອງຈັກຂິນ ແລະ ຕອນນີ້ແມ່ຂອງພວກເຈົ້າແມ່ນທຸກຍາກລຳບາກຫຼາຍ ເພາະຕົກເປັນຄົນຮັບໃຊ້ສອງຜົວເມຍ ລ້ຽງໝູຢູ່ນອກວັງ. ນັບແຕ່ນາງຄຳກອງຖືກໄລ່ອອກມາຈາກວັງ ມາເປັນຄົນຮັບໃຊ້ສອງຜົວເມຍ, ລາວເຮັດວຽກທຸກຢ່າງ ເຊັ່ນ ຕົ້ມເຂົ້າ, ເກືອໄກ່ ແລະ ເກືອເປັດ. ແຕ່ລະມື້ລາວຕ້ອງໄປຕັດບອນຢູ່ແຄມໜອງ ເພື່ອມາຕົ້ມໃຫ້ໝູກິນ. ພໍຮອດເວລາກິນເຂົ້າກໍບໍ່ໄດ້ກິນ, ມີແຕ່ເຮັດວຽກ, ເສື້ອຜ້າອາພອນຂາດສ້ອຍໄປໝົດ. ຕໍ່ມາສີ່ກຸມານກໍໄດ້ອອກເດີນທາງ ແລ້ວໄປພົບກັບແມ່ ແລະ ລູກຫຼ້າໄດ້ຖາມຂຶ້ນວ່າ ນີ້ແມ່ນແມ່ຄຳກອງ ຫຼື ແມ່ປະທຸມມາບໍ? ນາງຈຶ່ງຕອບວ່າ ແມ່ນແລ້ວ. ຈາກນັ້ນພວກລູກຂອງນາງກໍແລ່ນເຂົ້າໄປກອດ, ສ່ວນນາງຄຳກອງກໍຮ້ອງໄຫ້ຂຶ້ນ ດ້ວຍຄວາມດີໃຈທີ່ລູກຂອງຕົນຍັງບໍ່ທັນຕາຍ ແລະ ບໍ່ເປັນໝາຄືກັບເຂົາເວົ້າໃຫ້. ເຊົ້າມື້ໃໝ່ ລູກຊາຍຫຼ້າໄດ້ພາແມ່ໄປພົບພໍ່ ແລະ ເວົ້າຂຶ້ນວ່າ, ຂ້ານ້ອຍແມ່ນລູກສາວຂອງພະອົງ ທີ່ເກີດກັບແມ່ຄຳກອງ ແລະ ມີອ້າຍນ້ອງນຳກັນສີ່ຄົນ. ເພາະຕອນພວກລູກເກີດ ນາງອັກຄີໄດ້ເອົາໝາມາປ່ຽນ ແລ້ວເອົາພວກລູກໄຫຼນ້ຳ ຈົນໄປພົບສອງຕາຍາຍຢູ່ນອກວັງ. ແຕ່ຖືກນາງອັກຄີໃຫ້ເສນາອາມາດເອົາຢາເບື່ອໃສ່ເຂົ້າຕົ້ມໃຫ້ພວກລູກກິນຈົນຕາຍໝົດທຸກຄົນ. ພະຍາໄດ້ສັ່ງໃຫ້ປະຫານຊີວິດພວກເສນາອາມາດ ແລະ ສັ່ງໃຫ້ນາງອັກຄີໄປເປັນຄົນໃຊ້ແທນນາງຄຳກອງ ແລະ ນາງຄຳກອງກໍກັບມາເປັນມະເຫສີຄືເກົ່າ. ນີ້ແຫຼະເພິ່ນວ່າ ໃຫ້ທຸກແກ່ເພິ່ນ, ທຸກນັ້ນຍ່ອມກັບມາຫາຕົນແລ. ຈົບບໍລິບູນ.